ສະບາຍດີທ່ານຜູ້ຊົມ, ມື້ນີ້ເຮົາຊິພາໄປຫາໜໍ່ໄມ້ ໄປຫາດອກກະຈຽວ, ແຕ່ວ່າຝົນກໍຕົກໜ້ອຍໜຶ່ງ ຢາກຂີ້ຄ້ານ ຂີ້ຄ້ານໜ້ອຍໜຶ່ງເດີ້ ຝົນຕົກນີ້ກໍໄດ້. ແຕ່ກໍບໍ່ເປັນຫຍັງ, ຂ້ອຍມາເຊໂນເດ້ມື້ນີ້, ຂ້ອຍບໍ່ໄດ້ກິນນຳກ່ອນມື້ນີ້, ຂ້ອຍຊິພາມາເລາະປ່າ. ໄປ ນຳມາ ດຽວຊິພາໄປເລາະປ່າຫາດອກກະຈຽວ ໜໍ່ໄມ້ ໜໍ່ໄມ້ ເຫັນບໍ່? ແຕ່ວ່າໜໍ່ໄມ້ເຂົາເຈົ້າປູກອອກວ່າ ນີ້ກໍຍັງກຳລັງຂຶ້ນ ນີ້ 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 ໜໍ່ໄມ້ເດ້ນີ້ນະ. ໄປຫາດອກກະຈຽວວ່າຊິໄດ້ບໍ່, ເຮົາກໍຕ້ອງໄດ້ລອງເບິ່ງແຫຼະ. ຖ່າຍແລ້ວ. ມື້ນີ້ຝົນຕົກໜ້ອຍໜຶ່ງ ວ່າຕອນນີ້ເຊົາແລ້ວ. ໄປຫາດອກກະຈຽວກັນ ເຂົ້າປ່າຫາເຫັດ. ແດດຮ້ອນ. ຢູ່ໄຮ່ຢູ່ນາຄືເກົ່າ. ອາຈານ ມາຮອດປ່າໜໍ່ໄມ້ແລ້ວ ແຕ່ວ່າມັນຄືຊິບໍ່ມີຕິຫວາ ແຫ້ງຢູ່. ວ້າ ມີຄົນມາຫັກໃຫ້ແລ້ວ ມີຄົນມາຫັກໄວ້ໃຫ້. ເຂົາມາຫາກ່ອນແລ້ວ ແຕ່ວ່າມານຳກັນຫັ້ນແຫຼະ ວ່າຄືຊື່ໆ ວ່າເຂົາມາຫາກ່ອນ ມານຳກັນ ເຮົາເປັນຄົນຖື ບໍ່ແມ່ນຄົນຫາ. ມາ ມາເບິ່ງນີ້ ຄົນຫານີ້ ນາຍທະຫານ. ເຂົາວ່າມີໜໍ່ໄມ້ຢູ່ນີ້ ແຕ່ວ່າເຮົາບໍ່ມີສຽມ ເຮັດແນວໃດຊິເອົາໄດ້ມັນ? ເຂົາບອກວ່າສັບເອົາໂລດ. ເຂົ້າມາເດີ ປ່າໜໍ່ໄມ້ມັນກໍຢາກໜາໆ ຕຶບໆ ໜ້ອຍໜຶ່ງ. ນີ້ເຂົາບອກໃຫ້ຂ້ອຍໄປສັບໜໍ່ໄມ້ ໄປ ເຂົາເອົາສຽມໃຫ້ແລ້ວ ສັບເອົາຢູ່ຫັ້ນ ແຕ່ບໍ່ຮູ້ຊິເອົາໄດ້ບໍ່. ໝົດ ໝົດ ໝົດ. ນີ້ຄືແຜນຂອງເຮົາ ຢູ່ກັນໃສ່ມົດເດ້ ຢູ່ກັນໃສ່ມົດ. ແທ້ໆ ມີແຍ່ໄຂ່ມົດແດງດີກວ່າບໍ່ ຊິມາຫາໜໍ່ໄມ້ນີ້. ໂອ້ຍ ຕາຍແລ້ວ ມົດກັດ. ຊ່ອຍຂ້ອຍໜ່ອຍແມ່ ເຂົ້າໄປສັບ ເຂົ້າໄປສັບ. ໃຜກໍໄດ້ຊ່ອຍຂ້ອຍແດ່ ມົດກັດຂ້ອຍ. ເກືອບຕາຍ. ໂອ້ຍ ມົດແດງກັດ. ຂ້ອຍລະເບື່ອຄົນ ອັນບອກຂ້ອຍໄປສັບໜໍ່ໄມ້ ຂ້ອຍຢູ່ ຂ້ອຍໃສ່ຮັງມົດແດງ. ຊິເອົາໄດ້ບໍ່ລະນີ້? ຄືລຳບາກແທ້ ຊິໄດ້ກິນບໍ່ໜໍ່ໄມ້? ອາຫານຫາຍາກ. ລຳບາກ ກວ່າຊິໄດ້ກິນໜໍ່ໄມ້. ເວລາເຂົາເອົາໄປຂາຍ ຊິເຈົ້າຊື້ ຢ່າໄປຕໍ່ເດີ ມັນຍາກ ມັນຕ້ອງຕໍ່ລາຄາ ຊື້ໂລດ. ນີ້ໆໆໆ ກ້ອນບັກໃຫຍ່ໜຶ່ງ. ແຕ່ເວລາໄປຊື້ໜໍ່ໄມ້ບໍ່ຕ້ອງຕໍ່ລາຄາເດີ ມັນຫາຍາກແທ້ໆເດ້. ເບິ່ງຂ້ອຍນີ້ລຳບາກ ຂຸດໜໍ່ໄມ້ອີກ ຖືກຮັງມົດແດງເຈາະອີກ. ໄປຫາດອກກະຈຽວ ວ່າຈະຊິໄດ້ດອກກະຈຽວບໍ່ມື້ນີ້. ເອົ້າ ປົກໄວ້ນະ ຢ່າງນີ້ຕ້ອງກົບເລື່ອນ. ໄປ ໄດ້ແລ້ວ ໃສ່ຄຸ ໃສ່ຄຸ ມາ. ບໍ່ຈັກໜໍ່ໄມ້ ບໍ່ຈັກດອກກະຈຽວ. ເມື່ອກີ້ໄດ້ໜໍ່ນີ້ມາ ເກືອບເປັນລົມ. ຮັລໂຫຼ ອີຫຍັງ? ຢູ່ໃສ່ຮ່າງມັນ. ໄປ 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 ໄປຕໍ່ ໄປ. ໄປຕໍ່ ເຂົາບອກໃຫ້ໄປເກັບໝາກເຜັດ ສ່ອງເບິ່ງດູ ຫາລາງເທື່ອມີອະ ຫາລາງເທື່ອມີໜໍ່ໄມ້ອະ ມີບໍ່? ຝົນຕົກປະມານສອງສາມມື້ນີ້ແຫຼະ ກໍເລີຍມີນ້ຳ. ເລີ່ມ. ໝາກອັນນີ້ ຂ້ອຍເຫັນໝາກງາມຢູ່ສວນເຂົາເຈົ້າດອກຫວາ ບໍ່ກ້າລັກ. ເຫັດ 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 ເຫັດອັນນີ້ກິນບໍ່ໄດ້ນີ້ນະ ເຫັດຂີ້ເບື່ອ ກ້າກິນແລ້ວ. ນີ້ ມີໝາກນ້ຳເຕົ້າພ້ອມ ສວນເຂົາ ມານາເຂົາເຈົ້າ. ມາ ເກັບບັກເຜັດ ເກັບບັກເຜັດ. ໄຂປະຕູໃຫ້ເຂົ້າມາ. ກະປອມ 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 ກະປອມ. ໄປເລີຍ ເຂົ້າມາ ເຂົ້າມາ ປິດປະຕູເດ້. ເກັບບັກເຜັດກ່ອນ. ລັກ ລັກ ລັກບັກເຜັດ ລັກບັກເຜັດ. ໄດ້ລັກໄດ້ ເກັບໄດ້ ເຈົ້າຂອງສວນເພິ່ນບອກວ່າມາເກັບ ເອົາມືແກງໜໍ່ໄມ້ໂລດ. ເອະ ເຫັນຍອດມັນຂາດ ເຂົາເຈົ້າຊິຮ້າຍແລ້ວ. ບໍ່ເກັບຫຼາຍ ເອົາຢ່າງລະເລັກຢ່າງລະໜ້ອຍ. ມາພີ້ ນີ້ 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 ເຫັນບໍ່? ແກງໃສ່ໜໍ່ໄມ້ເຮົາ ອາດຊິບໍ່ຫຼາຍເດ້ ມັນແດດເນາະ ແຕ່ວ່າຝົນຫາກແຕ່ຕົກນີ້ ມັນກໍເລີຍມັນບໍ່ງາມ. ຂີ້ຮ້າຍ ກວ່າຊິຮອດປ່າດອກກະຈຽວນີ້ ຈັກຍາມໃດ. ມັນບໍ່ງາມ ຄົນກໍບໍ່ງາມ ຈືດໆໆ. ນີ້ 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 ເຫັນແລ້ວ ເຫັນແລ້ວ. ອຸ້ຍ ນີ້ ຄັກແນ່ ແຕ່ມີຂີ້ລາຍບໍ່ເອົາ. ນີ້ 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 ບໍ່ມີອັນສຽບ. ນີ້ ນີ້ ມາ ລໍອີກ. ນີ້ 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 ມື້ນີ້ກໍຖືວ່າໂຊກດີເດ້ ໄດ້ຫຼາຍເຕີບ. ນີ້ ນີ້ ເອົ້າ ຢ່າງງາມເລີຍ. ເກືອບຢຽບຊ້ຳບໍ່ເຫັນ. ນີ້ໆໆ ຄັກແທ້. ສ້າງ ເບິ່ງ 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 ຜູ້ທາງໜ້າພຸ້ນ ພຸ້ນ. ແຖວນັ້ນດອກແກ່ບໍ່ເອົາ. ອ້າ ຄືມານ້ອຍແທ້ໂຕນີ້ ມານ້ອຍວ່າພໍດີແຊບ. ໂອ້ຍ ຕູບຂ້ອຍນີ້ກະສຽງດັງແທ້ ອອດແອດ ອອດແອດຢູ່. ໄປແລ້ວ. ຝົນຈະຕົກບາດນີ້ຫະ. ໂອ້ຍ ມັນຊິຢຽບດອກກະຈຽວຕາຍເບິດ ຕາບໍ່ເຫັນດອກກະຈຽວ. ຄຳນີ້ເປັນຫາເມືອເລີຍ. ໄປຕໍ່ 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 ໄປຫາຊ້າໆເດ້ ຕາບໍ່ດີເດ້. ນ້ອຍໆໜຶ່ງ ນີ້ ຕົວນີ້ກໍກຳລັງຊິເກີດ ນີ້ ນີ້ ເອົາດອກນ້ອຍໆມັນ ເອົາໄປແລ້ວບໍ່ຕ້ອງແກະກາບ ລວກກິນເລີຍ. ນີ້ໆໆ ຮ້ອນ ແຕ່ກໍເມື່ອຍ ແຕ່ກໍມ່ວນ. ດຽວຫາອີກກ່ອນເດີ. ໂອ້ຍ ເຫັນບໍ່? ນີ້ ຮ້ອນ ຮ້ອນ ຮ້ອນ. ນີ້ໆໆໆ ນີ້ ເຫັນບໍ່ນີ້? ໂອ້ຍ ຂາດ. ອັນນີ້ແກ່ແລ້ວ ບໍ່ເອົາບໍ່ ຂີ້ຫຼ້າຍ ເອົາກໍໄດ້ໄປ ຢ່າມັນບໍ່ໄດ້ຫຼາຍ. ໃຫ້ກ່ອນເດີ ນີ້ໆໆໆ ນີ້ແຫຼະ ດອກກະຈຽວບ້ານ ຢູ່ສະຫວັນນະເຂດ. ຜັກອັນນີ້ກິນເປັນບໍ່ຈັກ ເກັບກ່ອນ. ຜັກຊີກິນໄດ້. ອີຫຍັງຂວາງໜ້າເກັບໄປເບິດເດ້. ຮ້ອນ ເບິ່ງຄຸຂ້ອຍນີ້ ໄປ ເມືອຮອດເຮືອນແລ້ວຈະສະຫຼຸບກັນອີກເທື່ອໜຶ່ງວ່າເຮົາໄດ້ຫຍັງອີກເນາະ. ໄປກ່ອນ ໄປ.